ສະບາຍດີ, ມື້ນີ້ຈະພາທ່ານມາຮຽນໂປຣແກຣມ Photoshop ເນາະ ຫຼືເອີ້ນກັນວ່າ Adobe Photoshop ເຊິ່ງເປັນໂປຣແກຣມຕົບແຕ່ງຮູບພາບລະດັບໂລກ ລະດັບສາກົນເນາະ. ໂປຣແກຣມນີ້ມີຄວາມສາມາດຫຼາຍຢ່າງ ຄືເຮົາຈະໄປປັບແຕ່ງຮູບທຳມະດາ ຄືເປັນຮູບຖ່າຍນະ ໃຫ້ເປັນຮູບຄ້າຍຄືກັບຮູບແຕ້ມໃສ່ແຜ່ນແພ. ຕົວຢ່າງສັງເກດນີ້ເນາະ ເປັນຮູບດອກໄມ້ນີ້ ເປັນຮູບຕົວນີ້ເນາະ ຈະເປັນຮູບຕົ້ນສະບັບ. ເຮົາຈະໃຊ້ໂປຣແກຣມຊ່ວຍໃຫ້ຮູບກາຍເປັນຮູບຄ້າຍຄືກັບຮູບແຕ້ມ ໂດຍການໃຊ້ສີນ້ຳເນາະ ແຕ້ມໃສ່ແຜ່ນແພ ຫຼືວ່າແຕ້ມໃສ່ຝາ. ມັນຈະເປັນແບບນີ້ ເຊິ່ງມັນຈະມີເຄື່ອງມື ແລະ ຄຳສັ່ງຂອງມັນຢູ່ແລ້ວເນາະ, ພຽງແຕ່ເຮົາໄປຄລິກໃສ່ ຄລິກໃສ່ຊື່ໆ ມັນກໍຈະໄດ້ເນາະ. ເຮົາກໍໄປເບິ່ງນຳກັນ. ຕົວນີ້ປິດໄວ້ກ່ອນ. ກ່ອນອື່ນໃຫ້ເປີດໂປຣແກຣມ ແລ້ວກໍເປີດຮູບພາບເຂົ້າມາເນາະ. ໄປເລືອກຮູບ ຕົວຢ່າງ ເອົາຮູບບາລູນຕົວນີ້ເນາະ. ຕົວຢ່າງເອົາຮູບນີ້. ຫຼັງຈາກເປີດຮູບມາແລ້ວ ເຮົາກໍເຂົ້າໄປຫາຄຳສັ່ງ Filter Artistic ແລ້ວກໍ Color Pencil ຕົວນີ້ເນາະ. ໄປຕາມຂັ້ນຕອນນີ້ ໄປຕາມລູກສອນເນາະ. ຜູ້ໃດອ່ານອັງກິດທີ່ຍັງບໍ່ທັນໄດ້ດີປານໃດ ກໍໃຫ້ເບິ່ງຕາມລູກສອນ ແລ້ວກໍຈື່ເອົາເນາະ. ມາແບບນີ້ແລ້ວ ຫຼັງຈາກນັ້ນໃຫ້ເລືອກທີ່ຫ້ອງ Color Pencil ຕົວນີ້ ທີ່ຫ້ອງນີ້ເນາະ. ເລືອກ ເຮົາຈະໄປເລືອກຄຳວ່າ ເລື່ອນລົງມາ Texturizer ຕົວນີ້. ເລືອກຕົວນີ້ ຊູມເຂົ້າມາ Texturizer ເລືອກໃສ່ຕົວນີ້ເນາະ. ເລືອກໃສ່ ຫຼັງຈາກເລືອກແລ້ວ ເຮົາກໍມາກຳນົດຄ່ານະ ມາຕັ້ງຄ່າ ປັບແຕ່ງໄດ້ຕາມຕ້ອງການນະ. ເດ້ ປະມານ 15 ເນາະ. ແລ້ວກໍຫ້ອງ Texture ຢູ່ລຸ່ມນີ້ ຫ້ອງນີ້ ກໍສາມາດເລືອກຮູບແບບໄດ້ຕາມຕ້ອງການອີກນະ. ຫຼັງຈາກທີ່ເຮົາເລືອກແລ້ວກໍກຳນົດຄ່າຕ່າງໆ ຄືພວກນີ້ກໍສາມາດເລືອກໄດ້ເນາະ. ເດ້ ເລືອກໄດ້ຕາມຕ້ອງການແລ້ວ ເຮົາກໍກົດໂອເຄໄປ. ຕອນນີ້ຮູບພາບເຮົາຈະປ່ຽນໄປຈາກສະບັບເດີມ ມັນຈະເບິ່ງຄ້າຍຄືກັບເປັນຮູບແຕ້ມ ໂດຍການໃຊ້ສີນ້ຳແຕ້ມໃສ່ແຜ່ນແພ ຫຼືວ່າແຕ້ມໃສ່ຝາ ກໍຈະເປັນແບບນີ້ໄປ. ອັນນີ້ແມ່ນການປ່ຽນຮູບພາບໃຫ້ເປັນພາບຄ້າຍຄືກັບພາບສີນ້ຳເນາະ. ກໍໝົດເທົ່ານີ້ເນາະ ສຳລັບຄຳສັ່ງ ແລະ ເຄື່ອງມືໃນການແຕ່ງສີ ປັບແຕ່ງສີ ພາບເປັນລາຍ ແບບສີລາຍນ້ຳ.